ສະບາຍດີ ສະບາຍດີທຸກໆຄົນເລີຍເນາະ. ມື້ນີ້ກໍຄືມາສົ່ງເຄື່ອງໃຫ້ລູກຄ້າຕາມເຄີຍເລີຍເນາະ. ເວລານີ້ກໍຢູ່ບໍລິສັດອະນຸສິດ ສາຂາຕະຫຼາດເຂດເນາະ, ກຳລັງຊິຂຶ້ນໄປສົ່ງໃຫ້ລູກຄ້າເລີຍເນາະ. ໂອເຄ ດຽວເຮົາຂຶ້ນໄປສົ່ງເຄື່ອງນຳກັນ, ຂຶ້ນໄປ ຂຶ້ນໄປເນາະ. ແລ້ວທຳອິດເລີຍກໍຄືກວດໂຄວິດກ່ອນເນາະ, ແລ້ວກໍເຂົ້າໄປຖ້າເອົາເງິນໄປຈ່າຍຄ່າຝາກກ່ອນເນາະ, ເພາະວ່າມື້ນີ້ຝາກໃຫ້ລູກຄ້າ ສົ່ງຟຣີໃຫ້ລູກຄ້າທົ່ວປະເທດເລີຍເນາະ. ສະນັ້ນກໍຕ້ອງຈ່າຍຄ່າເຄື່ອງໃຫ້. ແລ້ວຫຼັງຈາກທີ່ສົ່ງເຄື່ອງເສັດເນາະ ກໍຄືພານ້ອງສາວຕົວນ້ອຍຂຶ້ນມາຕະຫຼາດເຂດເນາະ, ແລ້ວກໍມາເລາະຊື້ເຄື່ອງໜ້ອຍໜຶ່ງເນາະ, ມາເລາະຊື້ເຄື່ອງສຳອາງເດ້, ຊື້ອີ່ຫຍັງຟຸ້ງຟິ້ງຟຸ້ງຟິ້ງຂອງຜູ້ຍິງເນາະ. ໂອເຄ ແລ້ວເວລານີ້ກໍຄືໃຫ້ນ້ອງເລືອກເນາະ ຫຼືວ່າໃຫ້ຕົວນ້ອຍເລີຍເລືອກກ່ອນວ່າຊິເອົາຫຍັງເດ້, ຢາກໄດ້ຫຍັງເນາະ, ກໍຄືຊື້ເຄື່ອງສຳອາງເນາະ. ອັນນີ້ກໍເຂົ້າມາໃນຮ້ານເຄື່ອງສຳອາງເນາະ. ປ້າ ງາມອີ່ຫຼີເລີຍ. ແລ້ວຫຼັງຈາກທີ່ເຮົາຊື້ອີ່ຫຍັງອັນນີ້ແລ້ວເນາະ, ເຮົາກໍໄປຕໍ່ໄປສົ່ງໂອໂຫຄຣີມເນາະ, ໄປສົ່ງໂອໂຫຄຣີມດີສິວດີຝ້າງໃຫ້ລູກຄ້າຕໍ່ເລີຍ. ແລ້ວຕອນນີ້ກໍເດີນທາງໄປຕໍ່ເນາະ. ວ້າວ ຊີວິດຂອງແມ່ຄ້າອອນລາຍເນາະ ຫຼືວ່າຊີວິດທີ່ແບບເປັນອິດສະຫຼະເນາະ, ເຮັດວຽກໄດ້ຕາມໃຈເລີຍ, ຢາກເຮັດຕອນໃດກໍເຮັດຕອນນັ້ນ. ແລ້ວຕອນນີ້ກໍກຳລັງເດີນທາງໄປຕໍ່ເນາະ, ແລ້ວມາຮອດທາງໃຫຍ່ແລ້ວເດີ, ກໍໄປສົ່ງຢູ່ໄຟແດງສາຍໃຕ້ເນາະ ໃຫ້ລູກຄ້າຜູ້ໜຶ່ງເນາະ, ລາວເປັນລູກຄ້າປະຈຳເລີຍເນາະ, ລູກຄ້າປະຈຳຊື້ໂອໂຫຄຣີມນຳແມ່ຄ້າຄົນນີ້ຕະຫຼອດເນາະ. ກໍຂອບໃຈລູກຄ້າທຸກໆຄົນເດີ ທີ່ອຸດໜູນ ແລ້ວກໍໄວ້ວາງໃຈແມ່ຄ້າຄົນນີ້ເນາະ. ແລ້ວຫຼັງຈາກນັ້ນກໍຄືຕົວນີ້ເນາະ ໂອໂຫຄຣີມທີ່ສົ່ງໃຫ້ລູກຄ້າ, ແລ້ວກໍຂອບໃຈລູກຄ້າຫຼາຍໆເນາະ, ທັງໂອໂຫຄຣີມ ແລ້ວກໍຢາຕຸ້ຍທີ່ສົ່ງໃຫ້ລູກຄ້າທັງມື້ນີ້. ບອກເລີຍວ່າມື້ນີ້ແບບອອເດີແຕກລັວໆເລີຍ, ຂອບໃຈລູກຄ້າທຸກໆຄົນເລີຍເນາະ.